ເຕັມລະ 100 ເລີຍ. ໂອເຄ ບາງຄັ້ງການເທຣດດ້ວຍເທັກນິກງ່າຍໆ ກໍສາມາດກຳໄລໄດ້ທຸກຄັ້ງ ຄືຂ້ອຍພຽງແຕ່ໃຊ້ MACD ແລະ ແນວໂນ້ມຂອງຕະຫຼາດ ສາມາດກຳໄລໄດ້ທຸກຄັ້ງເລີຍ. ມາເບິ່ງນຳກັນ ເຂົ້າເທັກນິກແນວໃດ ເທຣດແນວໃດ ອອກອອເດີແນວໃດ ມີອັດຕາຊະນະສູງສ່ຳໃດ ມາເບິ່ງນຳກັນໄດ້. ເຮົາມາເຂົ້າເທຣດທີ່ກຣາຟ BNB ເປົ້າໝາຍຂອງເຮົາຄັ້ງນີ້ປະມານ 100 ຫຼຽນ ໂດຍຕົ້ນທຶນຂອງເຮົາກໍຄື 200 USDT. ຕອນນີ້ເຂົ້າມາທີ່ກຣາຟກຳລັງງາມໆ ພໍດີເລີຍ ເລີ່ມຕົ້ນທີ່ 45 ຫຼຽນເລີຍ. ຮະ ກ້າໄດ້ກ້າເສຍ ໄປໄມ້ໃຫຍ່ໜ້ອຍໜຶ່ງ ຊື້ຂຶ້ນໄປ. ໂອເຄ ເອົາລະນີ້ ຈັດການຊື້. ສັງເກດເບິ່ງເສັ້ນ MACD ຕອນນີ້ຄ່ອນຂ້າງວ່າຂຽວງາມ ຂຽວງາມ ບໍ່ສວນເດັດຂາດເດ້. ການທີ່ວ່າມັນເປັນເທຣນ ເຮົາກໍຈະຕາມເທຣນກ່ອນ ຕາມເປົ້າໝາຍເດ້. ແຕ່ວ່າໄປໄມ້ໃຫຍ່ກໍເຖິງເປົ້າໝາຍໄວ. ໂອເຄ ຕອນນີ້ກໍຖືວ່າຂຶ້ນໄປຢ່າງສວຍງາມ. ຫວັງວ່າຕະຫຼາດຈະນິ່ງເຖິງວິສຸດທ້າຍ. ຖ້າຕະຫຼາດນິ່ງເຖິງວິສຸດທ້າຍກໍຄື ໂອເຄ ມີໂອກາດວິນສວຍ. ອອເດີນີ້ 100 100 ໂອເຄ ຈັດໄປອອເດີແລກ ກຳໄລມາ 42 ຫຼຽນປາຍລະ. ກໍຄືວ່າງາມໆເລີຍ. ການທີ່ວ່າຕະຫຼາດເປັນເທຣນແບບນີ້ກໍຄືທຸກໆຄັ້ງທີ່ເຂົ້າຕະຫຼາດ ຕ້ອງເບິ່ງຕອນຕະຫຼາດເປັນເທຣນ ແລ້ວກໍ MACD ຕັດດີໆ ຈະບໍ່ສວນເທຣນເດັດຂາດ. ໂອເຄ ອອເດີນີ້ໄປປາຍມັນ 22.75. ອອເດີນີ້ກໍຖືວ່າ ໂອ້ ກຳລັງງາມໆຢູ່ເນາະ ນິ່ງເນາະ ນິ່ງເນາະ ຊື້ເຂົ້າໄປອີກເນາະ. ມາ ກໍຈະນິ່ງໆ ນິ່ງໆກໍຕ້ອງຊື້ຕາມ ຊື້ຕາມ. ໂອ້ ໂອກາດລອຍອີກເລີຍ ໂອກາດລອຍອີກເລີຍ ຖ້າວ່າຂຶ້ນໄປງາມໆແບບນີ້. ມັກຕອນຕະຫຼາດທີ່ວ່ານິ່ງໆແບບນີ້ແຫຼະ ຄ່ອຍໆຂຶ້ນໄປ ຄ່ອຍໆຂຶ້ນໄປ ເປັນເທຣນກໍຂຶ້ນໄປ. ໂອກາດທີ່ວ່າວິນສູງເດ້ ເທຣດຕະຫຼາດຊ່ວງນີ້. ຢ່າໄປເທຣດຕອນຊ່ວງມັນວິນ ສະວິງໄປສະວິງມານີ້ ໂອ້ ອັນນັ້ນໂຫດຮ້າຍໂພດນະ. ຖ້ານິ່ງໆແບບນີ້ ໂອກາດສູງ ສວຍລະ ໂອກາດສູງລະທີ່ຈະວິນ. ສອງ ໜຶ່ງ ຈັດໄປອີກໜຶ່ງອອເດີ. ຈັດມາສອງລະ ສອງອອເດີ. ຕອນນີ້ຖືວ່າບວກມາແລ້ວທີ່ 64 ຫຼຽນ. ອໍ ເທັກນິກງ່າຍໆເນາະ ກໍຄືຕາມ MACD ເບິ່ງເດ້ ສັງເກດ MACD ຂຽວໆ ເປັນເທຣນງາມໆແບບນີ້ ຈັດຕາມຂຶ້ນໄປ ຕາມຂຶ້ນໄປເລີຍ ບໍ່ຕ້ອງສວນມັນ ບໍ່ຕ້ອງສວນມັນ. ໂອເຄ ເອົາໄດ້ນີ້ໄປ 24 ຫຼຽນ ຈົດ ເອົາຈຸດປາຍເນາະ 24.37. ມາ ງາມໆແບບນີ້ ໂອ້ ຊື້ຂຶ້ນໄປອີກເນາະ. ແຕ່ວ່າມັນກໍສ່ຽງຢູ່ ນິ່ງໆ ໂອ້ຍ ເປັນໂດຈິນ້ອຍໂພດເນາະ. MACD ເລີ່ມຂາວແລ້ວເດ້ເນາະ ກໍສ່ຽງຢູ່ ດຽວນີ້ສ່ຽງຢູ່. ເອົາ ດຽວຊິພັກຕົວຊະ. ມາ ບໍ່ເປັນຫຍັງ ກໍຖືວ່າອອເດີນີ້ກໍມີໂອກາດຢູ່ ເຖິງຈະວ່າເປັນໂດຈິນ້ອຍເນາະ ເຮົາກໍບໍ່ຢາກສວນເທຣນມັນປານໃດ 50-50 ແລ້ວອອເດີນີ້. ອັນທີ່ຈະຜັກດັນຂຶ້ນກໍຍາກໆຢູ່ເນາະ ເພາະວ່າມັນເປັນຕະຫຼາດນິ່ງ. ເອົາ ອອເດີນີ້ພາດໄປ ອອເດີນີ້ພາດໄປ ບໍ່ເປັນຫຍັງ ພາດໄປໜຶ່ງອອເດີ ວິນ 2,100. ຕອນນີ້ກໍຍັງມີກຳໄລຢູ່ 40 ຫຼຽນນະ 40 ຫຼຽນ ມີໂອກາດໄປຕໍ່ຢູ່. ຖືວ່າມັນພັກຕົວກ່ອນເນາະ ພັກຕົວກ່ອນ. ເອົ້າ MACD ກໍເລີ່ມຊິຕັດແລ້ວເດ້ ເທ ແຮງຂາຍເລີ່ມເທລົງມາແລ້ວ. ກໍຖືວ່າໄປຕໍ່ ໄປຕໍ່ ເປົ້າໝາຍຍັງອີກຍາວໄກ. ເອົາໄປ 40 ເລີຍ ອອເດີນີ້ ຖືວ່າຈັດເຕັມເລີຍ ເອົາກຳໄລໄປເລີຍ ໂດຍຕົ້ນທຶນ 200. ອໍ ອອເດີນີ້ຂາຍແລ້ວເວີຍ ແຮງຂາຍເທລະ ແຮງຂາຍເລີ່ມເທຈັງບາດນີ້. MACD ກໍຄ່ອນຂ້າງວ່າໂນ້ມລົງ ໂນ້ມລົງ. ໂອ້ຍ ແຕ່ວ່າຍັງຜັກດັນຂຶ້ນເນາະ. ລົງໄດ້ ລົງໄດ້ ລົງໄດ້. ປາດ ປາດ ອີກຈັ່ງຊັ້ນໄດ້. ລົງມາ ລົງມາ ລົງມາ. MACD ກໍໜ້ອຍລົງ ໜ້ອຍລົງ ຂາວລົງ ຂາວລົງ ຂາວລົງ. ສະແດງວ່າແຮງຂາຍມັນຄ່ອນຂ້າງວ່າເທຮຸນແຮງ ເປັນໂດຈິ ປະຕິເສດລາຄາຢູ່ເທິງເດ້ເນາະ. ເພາະສະນັ້ນເຮົາເອົາອອເດີນີ້ຕາມຂາຍ. ມາ ອອເດີນີ້ຈັດເຕັມລະ ຈັດເຕັມລະ 100 ເລີຍ. ໂອເຄ ເຖິງ 78 USDT ລະ ຕອນນີ້ 78 USDT ລະ. ກໍຖືວ່າ MACD ໃກ້ຈະຕັດແບບນີ້ເນາະ ແບບນີ້ກໍຖືວ່າງາມໄດ້ແລ້ວ ງາມໄດ້ແລ້ວ ຈັງຫວະນີ້ເນາະ. ຂຶ້ນກໍຂຶ້ນງາມໆ ລົງກໍລົງງາມໆແຫຼະ ຄືສອນທຸກຄັ້ງນີ້ ຂຶ້ນຂຶ້ນງາມໆ ລົງລົງງາມໆ ກໍເປັນຕະຫຼາດສ້າງກຳໄລໄດ້. ສ້າງກຳໄລໄດ້ສວຍເລີຍ. ມາ ໄປ 28 ຫຼຽນ ເອົາດຽວນີ້ ຈັດເຕັມຂາຍຕໍ່. MACD ກຳລັງຈະຕັດແລ້ວ ສັງເກດເບິ່ງເດ້ ເສັ້ນ MACD ຈະຕັດລົງແລ້ວ. ສະນັ້ນການຂາຍລົງຖືວ່າຖືກຕ້ອງທີ່ສຸດ. ເອົ້າ ແຮງຊື້ເພິ່ນຈະຜັກດັນອີກ. ລົງມາເກັບໄປໃຊ້ ມີໂອກາດຢູ່ ໂອກາດເກັບ ລົງເກັບໄປໃຊ້. ນີ້ ຢ່າໄປຕື່ນ ຢ່າໄປຕື່ນ ຢ່າໄປຕື່ນ. ໂອ້ ດຽວນີ້ຢ່າໄປຕື່ນ. ລົງມາກ່ອນ ລົງມາກ່ອນ ລົງມາກ່ອນ. ຜັກດັນ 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 ຜັກດັນລົງແມ່ ຜັກດັນລົງແມ່. ໄນ ຈັດເຕັມ. ໂອ້ ໂອ້ ຈັດເຕັມເລີຍ 100 100 100 100. ຈັດໄປ ຈັດໄປ. ໂອ້ ເກືອບບໍ່ວິນເດ້. ກັບຂຶ້ນໄປຕາມເສັ້ນລາຄາປຶບ ສະວິງລົງມານະ ກໍຖືວ່າຈັດເຕັມ. ໂອ້ ນີ້ຕາມເປົ້າແລ້ວເດ້ ກໍຖືວ່າຕາມເປົ້າ 100 ຫຼຽນນະ. ແນ່ນອນກໍຈະພັກກ່ອນເນາະ ການລົງທຶນມີຄວາມສ່ຽງ ຕ້ອງສຶກສາໃຫ້ດີກ່ອນລົງທຶນ. ເອົາຕາມເປົ້າ ຖອນ.